ເອົາ ສະບາຍດີເນາະ, ມື້ນີ້ຂ້ອຍຊິມາສອນກ່ຽວກັບການນຳໃຊ້ ຫຼືວ່າການໃສ່ເລກໜ້າເຈ້ຍ ວ່າຂ້ອຍໃສ່ເລກໜ້າເຈ້ຍໂຕທີໜຶ່ງຫັ້ນບໍ່ມີ, ເລກໜ້າເຈ້ຍໂຕທີສອງແມ່ນເລກທີໜຶ່ງ, ໂຕທີສາມແມ່ນເລກສອງ, ໂຕທີສີ່ແມ່ນເລກສາມເນາະ. ວ່າໄປຕາມລຳດັບ. ເຮົາມາເຂົ້າຂໍ້ມູນກັນເລີຍ. ຂໍ້ມູນຂອງເຮົາລັກສະນະເປັນແບບນີ້ເນາະ, ກໍຈະມີໜ້າເຈ້ຍທີໜຶ່ງ, ທີສອງ, ທີສາມ, ທີສີ່. ເຊິ່ງຂ້ອຍຊິໃສ່ເລກໜຶ່ງໃສ່ຢູ່ໜ້າເຈ້ຍໂຕທີສອງ, ເລກສອງໃສ່ໜ້າເຈ້ຍໂຕທີສາມ, ຫຼັງຈາກນັ້ນ ສາລະບານໃສ່ໜ້າເຈ້ຍໂຕທີໜຶ່ງເນາະ, ກໍຄືເຮົາຕ້ອງໄປເບກໜ້າເຈ້ຍໂຕທີໜຶ່ງກ່ອນເນາະ. ຕິກໜ້າເຈ້ຍໂຕທີໜຶ່ງ ໄປທີ່ຄຳວ່າເລເອົາ ໄປທີ່ຄຳວ່າເບກ ແລ້ວໄປທີ່ຄຳວ່າເນັກເພຈເຂົ້າໄປເນາະ. ມັນຊິມີໜ້າເຈ້ຍໂຕໜຶ່ງຂຶ້ນມາ ໃຫ້ເຮົາໄປເອົາຂໍ້ມູນ ຫຼືວ່າບົດຮຽນຂອງເຮົາຂຶ້ນມາກ່ອນ ກໍຄືເຮົາຄລິກໃສ່ທາງໜ້າ ແລະ ກົດປຸ່ມລົບເນາະ. ນີ້ ມັນຊິມາເປັນປົກກະຕິ. ຫຼັງຈາກນັ້ນໃຫ້ເຮົາເລື່ອນຂຶ້ນໄປໜ້າໂຕທີໜຶ່ງ ແລ້ວໄປຄລິກຢູ່ເທິງ ຫຼືວ່າເຂົາເອີ້ນວ່າພາກສ່ວນຫົວເຮດເດີເນາະ, ແລ້ວຄລິກເຂົ້າໄປ. ນີ້ ມັນຊິບອກຄຳວ່າເຮດເດີເຊັກຊັນໜຶ່ງ. ຫຼັງຈາກນັ້ນເຮົາໄປເລືອກໜ້າເຈ້ຍ ໄປທີ່ຄຳວ່າເພຈນຳເບີນີ້ ແລ້ວໃຫ້ໄປເລືອກຮູບແບບໜ້າເຈ້ຍ ເຊິ່ງຂ້ອຍໃສ່ໜ້າເຈ້ຍໂຕທີສອງນີ້ເນາະ, ຮູບແບບໂຕທີສອງນີ້ ຄລິກໄປປຶບ ເຊິ່ງເລກໜຶ່ງຫັ້ນຢູ່ໜ້າເຈ້ຍໂຕທີໜຶ່ງ ແລ້ວເລກສອງຢູ່ໜ້າເຈ້ຍໂຕທີສອງເນາະ. ເຮົາຈະທຳການເບກ ກໍຄືຄລິກໂຕທີສອງນີ້ ໄປທີ່ຄຳວ່າລິງທູພຣີວິວນີ້ ຄລິກໄປປຶບ ແລ້ວໄປລົບເລກໜຶ່ງຫັ້ນອອກ ລົບອອກໜ້ອຍເນາະ. ຫຼັງຈາກນັ້ນໄປປ່ຽນເລກສອງຫັ້ນເປັນເລກໜຶ່ງ ຊີ້ ແລ້ວໄປທີ່ຄຳວ່າເພຈນຳເບີ ໄປທີ່ຄຳວ່າຟໍແມັດເພຈນຳເບີເນາະ. ຫຼັງຈາກນັ້ນ ໃຫ້ໄປເລືອກຄຳວ່າສະຕາດ ແລ້ວກົດຄຳວ່າໂອເຄ. ເອົາເນາະ, ບາດນີ້ໜ້າເຈ້ຍໂຕທີສອງເປັນເລກໜຶ່ງແລ້ວ, ໂຕທີສາມເປັນເລກສອງ, ໂຕທີສີ່ເປັນເລກສາມ. ບາດນີ້ເຮົາຊິມາເຮັດສາລະບານບາດນີ້. ໃຫ້ບົດທີໜຶ່ງນີ້ເປັນເຮດດິງໜຶ່ງເນາະ. ຄລິກຂວາໃສ່ໄປທີ່ຄຳວ່າເຮດດິງໜຶ່ງ ກໍຄືອັບເດດດິງໜຶ່ງເນາະ ປຶບ. ບາດນີ້ໄປທີ່ບົດທີສອງ ຄືທາຕົວໜັງສື ແລ້ວໄປທີ່ຄຳວ່າເຮດດິງໜຶ່ງຄືເກົ່າ ອັບເດດເຮດດິງໜຶ່ງເນາະ. ຫຼັງຈາກນັ້ນ ໂຕຫົວຂໍ້ ຫຼືວ່າຫົວບົດທີໜຶ່ງນີ້ ຫົວຂໍ້ເນາະ ທາສີໄວ້ ໄປທີ່ຄຳວ່າເຮດດິງສອງ ກໍຄືອັບເດດເຮດດິງສອງ. ຖ້າມັນມີຂໍ້ສາມ ຂໍ້ສີ່ ກໍເຮັດຄືກັນ ນີ້ກໍເຮດດິງສອງຄືກັນເນາະ. ນີ້ ຫຼັງຈາກນັ້ນເຮົາສາມາດໃສ່ສາລະບານຢູ່ໜ້າເຈ້ຍໂຕທີໜຶ່ງ ຄລິກເຂົ້າໄປປຶບ ແລ້ວໃຫ້ໄປທີ່ຄຳວ່າຣີເຟີເຣັນເນາະ. ຫຼັງຈາກນັ້ນໄປທີ່ຄຳວ່າເທເບິນອອຟຄອນເທັນ ຄລິກໄປປຶບ ເລືອກຮູບແບບ ນີ້ ສາລະບານຊິມາເນາະ. ແລ້ວໃຫ້ປ່ຽນຕົວນີ້ເປັນຄຳວ່າສາລະບານ ສາລະບານ ແລ້ວປ່ຽນຕົວໜັງສືໃຫ້ມັນງາມເນາະ. ນີ້ ໃຫ້ສາລະບານຢູ່ເຄິ່ງກາງເນາະ. ເອົາ ການໃສ່ຕົວເລກໜ້າເຈ້ຍ ແລະ ການສ້າງສາລະບານກະໝົດສ່ຳນີ້ເນາະ. ເອົາ ຂໍຂອບໃຈ.